ະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ແປກໆເດີພີ່ນ້ອງ ໄດ້ເລັບສວຍໆເນາະພີ່ນ້ອງ ຄືທາງເອື້ອຍຄົນສວຍເພິ່ນພານ້ອງໆໄປທຳສວຍມື້ວານນີ້ເນາະພີ່ນ້ອງເນາະ. ສາວຕຸກກໍເລີຍໄດ້ທຳເລັບພີ່ນ້ອງ ຄັ້ງແລກໃນຊີວິດທີ່ສາວຕຸກນະໄດ້ທຳເລັບສວຍໆແບບນີ້ເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ມາພົບມາເຈີກັນຢູ່ທີ່ເຮືອນຄືເກົ່າເນາະພີ່ນ້ອງ. ມື້ນີ້ບໍ່ໄດ້ໄປໃສ ຢູ່ບ້ານລ້ຽງລູກຕາມປົກກະຕິເດີ. ແລະອາກາດຢູ່ທີ່ບ້ານຂອງສາວຕຸກໃນມື້ນີ້ ອາກາດຮ້ອນໆພີ່ນ້ອງ ຮ້ອນແຕ່ເຊົ້າເລີຍ. ຕອນນີ້ສາວຕຸກອັດຄລິບເປັນເວລາປະມານ 6 ໂມງກວ່າໆເດີພີ່ນ້ອງ. ອາກາດຮູ້ສຶກວ່າມື້ນີ້ເອົ້າຕັ້ງແຕ່ເຊົ້າເລີຍເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສາວຕຸກເອງກໍມີເລື່ອງລາວດີໆ ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງຟັງໃນມື້ນີ້ເນາະພີ່ນ້ອງເນາະ. ແລະມື້ນີ້ເລື່ອງລາວທີ່ສາວຕຸກຈະເອົາມາເວົ້າໃນມື້ນີ້ກໍຄືເປັນເລື່ອງລາວຂອງຄົນໄທ ຂອງເດັກໄທເນາະພີ່ນ້ອງ. ສາວຕຸກເປັນຄົນໜຶ່ງເດ້ທີ່ມັກ ແລະຊື່ນຊອບໃນຄວາມເປັນໄທ ຊື່ນຊົມໃນຄວາມເປັນໄທ ຊື່ນຊົມເດັກໄທ ຊື່ນຊົມຄົນໄທເນາະພີ່ນ້ອງ. ຄົນໄທເປັນຄົນທີ່ເກັ່ງ ເດັກນ້ອຍໄທເປັນເດັກນ້ອຍທີ່ເກັ່ງ ແລະມີຄວາມສາມາດແຮງໆເນາະພີ່ນ້ອງ. ຄຳວ່າປະເທດໄທເນາະພີ່ນ້ອງ ດັງໄກທົ່ວໂລກ ແບບວ່າດັງໄກໄປຮອດຕ່າງປະເທດພຸ້ນລະພີ່ນ້ອງ. ຄຳວ່າປະເທດໄທ ທາງຕ່າງປະເທດ ທາງຄົນລາວ ແບບວ່າຕັ້ງໃຈ ຫຼືມີຄວາມຝັນຢາກມາທ່ຽວເນາະພີ່ນ້ອງ ເພາະວ່າປະເທດໄທເປັນປະເທດທີ່ຈະເລີນຮຸ່ງເຮືອງ ເປັນປະເທດທີ່ພັດທະນາຢູ່ຕະຫຼອດເວລາ ພັດທະນາບໍ່ເຄີຍຢຸດເນາະພີ່ນ້ອງ. ແບບວ່າສາວຕຸກເປັນຄົນໜຶ່ງທີ່ມັກ ແລະຊື່ນຊອບໃນຄວາມເປັນໄທເນາະພີ່ນ້ອງເນາະ. ຖາມວ່າສາວຕຸກມັກໃນຄວາມເປັນໄທນີ້ ສາວຕຸກລືມບ້ານເກີດ ລືມວັດທະນະທຳລາວບໍ່? ກໍບໍ່ແມ່ນເນາະພີ່ນ້ອງ. ຄືສາວຕຸກເຄີຍເວົ້າໃນຫຼາຍຄລິບວ່າ ສາວຕຸກມັກລະຫວ່າງໄທກັບລາວເທົ່າໆກັນພີ່ນ້ອງ, ມັກທັງໄທ ມັກທັງລາວເທົ່າກັນເລີຍເນາະພີ່ນ້ອງ. ກໍຄືທາງປະເທດລາວນະໃຫ້ຊີວິດ ແຕ່ທາງປະເທດໄທໃຫ້ອະນາຄົດເນາະພີ່ນ້ອງ. ຖ້າຫາກວ່າບໍ່ໄປປະເທດໄທ ສາວຕຸກບໍ່ມີອະນາຄົດທີ່ດີແບບນີ້ ບໍ່ມີບ້ານຫຼັງງາມໆແບບນີ້ເນາະພີ່ນ້ອງ. ເພາະສະນັ້ນສາວຕຸກແບບວ່າໄປທຳງານຢູ່ທີ່ປະເທດໄທເປັນສິບໆປີເນາະພີ່ນ້ອງ. ສາວຕຸກຊຶມຊັບໃນຫຼາຍໆຢ່າງ ໃນຫຼາຍໆເລື່ອງລາວຂອງປະເທດໄທ ແລ້ວກໍມັກ ແລ້ວກໍຮັກໃນຄວາມເປັນໄທເນາະພີ່ນ້ອງ. ຄຳວ່າປະເທດໄທ ຄຳວ່າຄົນໄທເກັ່ງ ແລະມີຄວາມສາມາດທີ່ສຸດເລີຍເນາະພີ່ນ້ອງ, ຈົນຄົນທົ່ວໂລກນະຍອມຮັບໃນຄວາມເປັນໄທເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ສາວຕຸກຈະມາເວົ້າເຖິງເດັກໄທຄົນໜຶ່ງທີ່ແບບວ່າເກັ່ງ ມີຄວາມສາມາດ ແບບວ່າ ໂອ້ຍ ພີ່ນ້ອງ ນ້ອງເອງອາຍຸບໍ່ໄດ້ຫຼາຍເດ້ພີ່ນ້ອງ ແຕ່ວ່າຄວາມເກັ່ງຄວາມສາມາດຂອງນ້ອງນະ ໂອ້ຍ ພີ່ນ້ອງ ສຸດຍອດ. ສາວຕຸກຊື່ນຊົມໃນຄວາມເກັ່ງຂອງນ້ອງເນາະພີ່ນ້ອງ, ຄືແບບວ່ານ້ອງເປັນເດັກນ້ອຍທີ່ເກັ່ງ ແລະມີຄວາມສາມາດແຮງເນາະພີ່ນ້ອງ. ທຸກມື້ນີ້ນ້ອງດັງໄກທົ່ວໂລກເລີຍເນາະພີ່ນ້ອງເນາະ. ແລະຄົນທີ່ສາວຕຸກຈະເອົາມາເວົ້າໃນມື້ນີ້ກໍຄືນ້ອງມິລິເນາະພີ່ນ້ອງ, ເຊິ່ງນ້ອງເອງເປັນນັກແຣັບເປີຊື່ດັງຂອງປະເທດໄທເນາະພີ່ນ້ອງ. ເຊິ່ງຕອນນີ້ນ້ອງແບບວ່າດັງໄກທົ່ວໂລກເລີຍພີ່ນ້ອງ, ຄືລ່າສຸດນະນ້ອງໄດ້ໄປແຣັບຢູ່ທີ່ປະເທດເກົາຫຼີເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ຄຳວ່າໄທ ຄຳວ່າປະເທດໄທພີ່ນ້ອງ ເພິ່ນບໍ່ເຄີຍຢຸດການພັດທະນາ ທັງປະເທດ ແລະທັງຄົນເນາະພີ່ນ້ອງເນາະ. ຄືທັງຄົນກໍແບບວ່າຄວາມພັດທະນານີ້ມີຕັ້ງແຕ່ເດັກນ້ອຍໆ ຈົນຮອດເຖິງຜູ້ໃຫຍ່ເນາະພີ່ນ້ອງເນາະ. ແລະນ້ອງມິລິນີ້ ນ້ອງອາຍຸບໍ່ໄດ້ຫຼາຍເດ້ພີ່ນ້ອງ, ແຕ່ວ່າຄວາມສາມາດຂອງນ້ອງນະ ໂອ້ຍ ພີ່ນ້ອງ ບໍ່ຮູ້ວ່າຈະປຽບແບບໃດ. ຄວາມສາມາດຂອງນ້ອງເກັ່ງ ເກັ່ງ ເກັ່ງສຸດຍອດເລີຍພີ່ນ້ອງ. ສາວຕຸກເປັນຄົນໜຶ່ງທີ່ມັກ ແລ້ວກະຕິດຕາມນ້ອງມາໂດຍຕະຫຼອດພີ່ນ້ອງ, ຕິດຕາມຄວາມເກັ່ງ ຕິດຕາມຜົນງານຂອງນ້ອງເນາະພີ່ນ້ອງເນາະ. ຄືທີ່ຜ່ານມາກະນ້ອງເອງກະໄດ້ແບບວ່າໄປຮ້ອງເພງຄູ່ກັບນັກຮ້ອງດັງລະດັບໂລກເນາະພີ່ນ້ອງ, ນັ້ນກໍຄືພີ່ແຈັກສັນຫວັງເນາະພີ່ນ້ອງເນາະ. ເຊິ່ງພີ່ແຈັກນີ້ກໍສາວຕຸກກໍມັກພີ່ນ້ອງ, ມັກໃນຄວາມໜ້າຕາດີຂອງເພິ່ນເນາະພີ່ນ້ອງເນາະ. ຄົນສອງຄົນເກັ່ງມາແບບວ່າມາເຈີກັນເນາະພີ່ນ້ອງເນາະ, ແຮ່ງແບບວ່າ ໂອ້ຍ ພີ່ນ້ອງ ບໍ່ຮູ້ຈັກຄຳຊິວ່າພີ່ນ້ອງ. ສາວຕຸກຊື່ນຊົມທັງແບບວ່າພີ່ແຈັກສັນຫວັງ ແລ້ວກະຊື່ນຊົມໃນຕົວຂອງນ້ອງມິລິເນາະພີ່ນ້ອງ. ເຊິ່ງນ້ອງມິລິນີ້ເປັນເດັກນ້ອຍທີ່ເກັ່ງ ແລະມີຄວາມສາມາດພີ່ນ້ອງ, ນ້ອງເປັນຊື່ສຽງໃຫ້ກັບຄົນ ຄົນໄທຄົນໜຶ່ງເລີຍເນາະພີ່ນ້ອງເນາະ. ນ້ອງເອງກໍໄດ້ໄປແຣັບຢູ່ທີ່ປະເທດເກົາຫຼີເນາະພີ່ນ້ອງ. ເຊິ່ງ ໂອ້ຍ ພີ່ນ້ອງ ຄວາມສາມາດຂອງເດັກນ້ອຍຄົນນີ້ເກັ່ງທີ່ສຸດເລີຍເນາະພີ່ນ້ອງເນາະ. ນ້ອງອາຍຸແບບວ່າຍັງນ້ອຍ ແຕ່ວ່ານ້ອງນະ ຄວາມເກັ່ງຄວາມສາມາດຂອງນ້ອງນະ ເກັ່ງສຸດຍອດເລີຍເນາະພີ່ນ້ອງເນາະ. ສາວຕຸກເປັນຄົນໜຶ່ງທີ່ມັກ ແລະ ຊື່ນຊອບໃນຄວາມເປັນໄທພີ່ນ້ອງ. ສາວຕຸກເປັນຄົນໜຶ່ງທີ່ມັກແບບວ່າ ເປັນລາຍການແຂ່ງຂັນແບບນີ້ເນາະພີ່ນ້ອງ ແລະ ທີ່ຜ່ານມາສາວຕຸກກະແບບວ່າມັກໃນງານປະກວດກ່ຽວກັບນາງງາມແບບນີ້ນະພີ່ນ້ອງ ແບບວ່າກ່ຽວກັບນາງງາມທີ່ໄປປະກວດຢູ່ທີ່ຕ່າງປະເທດເນາະພີ່ນ້ອງ. ຄືແບບວ່າສາວຕຸກນະມັກເບິ່ງເນາະພີ່ນ້ອງ ຖ້າຫາກວ່າເບິ່ງນີ້ ໂອ້ຍ ພີ່ນ້ອງ ໃນໃຈນີ້ຄືແບບວ່າຕ້ອງເຊຍຄົນໄທພີ່ນ້ອງ ຢາກໃຫ້ຄົນໄທໄດ້ຊະນະ ຢາກໃຫ້ຄົນໄທໄດ້ທີໜຶ່ງເນາະພີ່ນ້ອງ. ຖ້າຫາກວ່າຮູ້ຂ່າວວ່າແບບວ່າທາງທີວີມີການປະກວດນາງງາມເນາະພີ່ນ້ອງ ສາວຕຸກແບບວ່າຈະເບິ່ງ ຈະດູຈົນຈົບເລີຍເນາະພີ່ນ້ອງ ຮອດຕີ 1 ຕີ 2 ສາວຕຸກກໍມັກ ສາວຕຸກມັກເບິ່ງເນາະພີ່ນ້ອງ ຢາກຮູ້ໄຊຊະນະວ່າຈະເປັນໃຜເນາະພີ່ນ້ອງ. ແລະ ແບບວ່າເວລາທີ່ເພິ່ນຈັດງານປະກວດທີ່ແບບວ່າທາງຄົນໄທໄປປະກວດຢູ່ທີ່ຕ່າງປະເທດແບບນີ້ນະພີ່ນ້ອງ ສາວຕຸກຈະເບິ່ງ ເບິ່ງແລ້ວກະໃນໃຈກະຄືເຊຍຄົນໄທ ຢາກໃຫ້ຄົນໄທຊະນະ ຢາກໃຫ້ເພື່ອນບ້ານຂອງເຮົາຊະນະເນາະພີ່ນ້ອງ. ພໍແບບວ່າຜົນປະກວດອອກມາວ່າທາງຄົນໄທໄດ້ທີໜຶ່ງ ຫຼື ໄດ້ທີສອງ ທີສາມນີ້ ໂອ້ຍ ພີ່ນ້ອງ ສາວຕຸກດີໃຈ ແລ້ວກະພູມໃຈແທນຄົນໄທເນາະພີ່ນ້ອງ. ຄືແບບວ່າຄົນໄທພີ່ນ້ອງ ຖ້າຫາກວ່າເພິ່ນໄດ້ໄປປະກວດຢູ່ໃສນະ ເພິ່ນແບບວ່າຕ້ອງມີຊື່ຄົນໄທຢູ່ໃນນັ້ນ ຕິດອັນດັບເນາະພີ່ນ້ອງ ບໍ່ອັນດັບໜຶ່ງກະອັນດັບສອງ ອັນດັບສາມໄປແບບນີ້ເນາະພີ່ນ້ອງ. ແບບວ່າຢູ່ທີ່ປະເທດໄທເນາະພີ່ນ້ອງເນາະ ເວລາທີ່ເພິ່ນຈັດງານປະກວດຢູ່ທີ່ປະເທດໄທເນາະພີ່ນ້ອງ ກໍຈະມີໃນຫຼາຍໆຈັງຫວັດທີ່ແບບວ່າມີຄົນໄທຫຼາຍໆຈັງຫວັດມາປະກວດ ແລ້ວກໍໜຶ່ງໃນນັ້ນກໍມີຄົນລາວຢູ່ນຳເນາະພີ່ນ້ອງ. ໃນໃຈເລິກໆຂອງສາວຕຸກກໍຄືເຊຍຄົນລາວເດ້ພີ່ນ້ອງ ຢາກໃຫ້ຄົນລາວນະຊະນະ ຢາກໃຫ້ຄົນລາວໄດ້ທີໜຶ່ງເນາະພີ່ນ້ອງ. ແຕ່ຖ້າຫາກວ່າພໍປະກວດອອກມາແລ້ວ ຜົນປະກວດອອກມາແລ້ວ ທາງຄົນໄທໄດ້ທີໜຶ່ງ ສາວຕຸກກະມີຄວາມຍິນດີຄືກັນເນາະພີ່ນ້ອງ. ໄທໄດ້ກະຍິນດີ ລາວໄດ້ກະຍິນດີ ຖ້າຫາກວ່າໄທໄດ້ກະຄືດີໃຈພີ່ນ້ອງ ລາວໄດ້ກະດີໃຈ. ຖ້າຫາກວ່າລາວບໍ່ຊະນະກະຄືສາວຕຸກກະດີໃຈນຳຄົນໄທເນາະພີ່ນ້ອງ. ຖ້າຫາກວ່າລາວບໍ່ຊະນະກະຄືແບບວ່າ ໃນຄວາມຄິດກໍຄືແບບວ່າບໍ່ເປັນຫຍັງເນາະພີ່ນ້ອງ ຄົນລາວບໍ່ຊະນະກໍບໍ່ເປັນຫຍັງ ເພາະວ່າການທີ່ລາວມາກໍຄືແບບວ່າ ມາເພື່ອແລກປ່ຽນປະສົບການໃໝ່ໆ ໄດ້ປະສົບການໃໝ່ໆຈາກປະເທດໄທ ຈາກຄົນໄທເນາະພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງ. ຄືໃນຄວາມຮູ້ສຶກຂອງສາວຕຸກກໍຄື ໄທໄດ້ກໍດີໃຈ ລາວໄດ້ກໍດີໃຈເນາະພີ່ນ້ອງ ກໍຄືແບບວ່າຮັກທັງໄທ ແລະ ລາວເທົ່າໆກັນເນາະພີ່ນ້ອງ. ຝ່າຍໃດຝ່າຍໜຶ່ງໄດ້ ສາວຕຸກມີຄວາມຍິນດີເທົ່າທຽມກັນເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ມາມື້ນີ້ສາວຕຸກເອງກໍພາພໍ່ແມ່ພີ່ນ້ອງມາຊົມຄວາມເກັ່ງຂອງຄົນໄທ ມາຊື່ນຊົມຄວາມເກັ່ງຂອງເດັກນ້ອຍໄທເນາະພີ່ນ້ອງ. ເຊິ່ງຄົນໄທມີຄວາມເກັ່ງ ແລະ ມີຄວາມສາມາດສູງ ແລະ ມີຄວາມສາມາດທີ່ສຸດຍອດເນາະພີ່ນ້ອງ. ເວລາທີ່ໄປປະກວດຢູ່ໃສກໍແລ້ວແຕ່ ຕ້ອງມີຊື່ຄົນໄທ ບໍ່ໄດ້ອັນດັບທີໜຶ່ງກໍຕ້ອງໄດ້ອັນດັບທີສອງເນາະພີ່ນ້ອງເນາະ. ແລະ ມາມື້ນີ້ສາວຕຸກກໍພາພໍ່ແມ່ພີ່ນ້ອງມາຊົມຄວາມເກັ່ງຂອງນ້ອງມິລິເນາະພີ່ນ້ອງ ນັກແຣັບຂອງປະເທດໄທທີ່ດັງໄກທົ່ວໂລກ ແລ້ວກໍຕອນນີ້ກໍໄປແຣັບຢູ່ທີ່ປະເທດເກົາຫຼີເນາະພີ່ນ້ອງເນາະ. ເຮົາກະມາຄອຍເຊຍ ມາຄອຍໃຫ້ກຳລັງໃຈນ້ອງມິລິໄປນຳກັນເນາະພີ່ນ້ອງເນາະ. ສາວຕຸກຂໍເຊຍນ້ອງມິລິເນາະພີ່ນ້ອງ ເພາະວ່ານ້ອງມິລິເປັນເດັກທີ່ເກັ່ງ ແລະ ມີຄວາມສາມາດສຸດຍອດພີ່ນ້ອງ. ອາຍຸນ້ອງບໍ່ຫຼາຍ ແຕ່ວ່າຄວາມເກັ່ງຄວາມສາມາດຂອງນ້ອງນີ້ ໂອ້ຍ ພີ່ນ້ອງ ຈັກຊິເອົາອີ່ຫຍັງມາທຽບພີ່ນ້ອງ. ສາວຕຸກຊື່ນຊົມໃນຄວາມເກັ່ງຂອງນ້ອງມິລິເນາະພີ່ນ້ອງເນາະ. ສາວຕຸກຂໍໃຫ້ນ້ອງມິລິສູ້ໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ.